ຝົນຕົກທຸກມື້ ຈຶ່ງເຮັດໃຫ້ເກີດນ້ຳຫ້ວຍບານຝັ່ງ ແລ້ວກະນ້ຳໜອງຈົນລົ້ນ. ຝົນຕົກທຸກມື້ທຸກມື້ ຕົກມານີ້ກະຊິພໍເດືອນແລ້ວທຸກຄົນ ໂພດໂພວ່າຝົນຕົກ. ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນຊາວລາວຄືເກົ່າຈ້າ. ປາດ ພີ່ນ້ອງ ຝົນຕົກມານີ້ຊິພໍເດືອນແລ້ວທຸກຄົນ. ມື້ເຊົ້າແຮງກະແຮງ ນ້ຳຝາຍຈົນລົ້ນ ແລ້ວກະນ້ຳຮ່ອງກະຈົນບານຝັ່ງເນາະພີ່ນ້ອງ. ດຽວສາວເອິນຊິພາໄປເລາະເບິ່ງເນາະ. ປ້າ ແນມໄປມີແຕ່ນ້ຳຈົນຜ່ານຢູ່ແຖວແຄມຮ່ອງ ນ້ຳຈົນລົ້ນຝັ່ງ ນ້ຳໜອງກະຈົນລົ້ນອອກ. ນີ້ພີ່ນ້ອງ ນ້ຳໜອງສາວເອິນນະ ມັນລົ້ນອອກເລີຍ. ຈັກວ່າປາລ້ຽງກະຈັກວ່າອອກຢູ່ບໍ່ຈັກ. ໂພດໂພວ່າຝົນປີນີ້ ເອົາແຍງມາຂັງໄວ້ກະບໍ່ຢູ່ ມັນໄຫຼອອກແຮງ ມັນລົ້ນອອກແຮງ. ນ້ຳຮ່ອງກະຈົນບານຝັ່ງ ຄັ້ງແລກຂອງປີທີ່ນ້ຳຮ່ອງບານຝັ່ງເນາະ. ນີ້ກະໄຫຼອອກຄືກັນ ນ້ຳໜອງຈົນລົ້ນ ນ້ຳຮ່ອງຈົນບານຝັ່ງ. ຕອນນີ້ກະຍັງຕົກຢູ່ ຝົນກະໄດ້ ໂພດໂພວ່າຝົນປີນີ້. ມັນຕົກມາລອບເຊົ້າ ຫວ່າງປະມານ 7-8 ໂມງນີ້ແຫຼະ ລອບເຊົ້າ ຕົກຍາມກາງເວັນ ແລ້ວກະເລີຍໄດ້ເຫັນນ້ຳບານຝັ່ງເນາະ. ຖ້າຕົກຍາມກາງຄືນນະ ຄືຊິບໍ່ເຫັນ ບໍ່ໄດ້ເຫັນອັນນ້ຳຮ່ອງບານຝັ່ງດອກ. ປາດ ນ້ຳໜອງມັນໄຫຼລົງມາໃສ່ໄຮ່ນາ ຊິຖ້ວມເຂົ້າແລ້ວ. ແນມໄປທາງພຸ້ນກະເຫັນແຕ່ນ້ຳ ນ້ຳຮ່ອງ ນ້ຳຮ່ອງມັນບານຂຶ້ນມາພຸ້ນ. ໂພດໂພ ໂພດໂພວ່າຝົນປີນີ້ ເຂົາເຈົ້າວ່າມັນຊິຮອດວັນທີ 9 ເຂົາເຈົ້າວ່າ ແຕ່ວ່າມື້ນີ້ວັນທີ 8 ກະແຮງ ກະແຮງ ມື້ອື່ນວັນທີ 9 ຊິເປັນຈັ່ງໃດ? ດຽວຊິພາພີ່ນ້ອງໄປເບິ່ງນ້ຳຮ່ອງໃກ້ໆເນາະ. ປາດ ພີ່ນ້ອງ ນາສາວເອິນສອງໄຮ່ໃນນີ້ນະ ຖ້ວມແລ້ວທຸກຄົນ ເຂົ້າຈົນບໍ່ເຫັນເລີຍ. ມັນມີໄຮ່ນາສອງໄຮ່ໃນນີ້ ປາດ ມັນລວດຂຶ້ນມານະທຸກຄົນ. ພຸ້ນແທ້ນ້ຳຮ່ອງນະ ພຸ້ນ ຫຍັບລົງໄປອີກຈັກໜ່ອຍພຸ້ນ ເຫັນ ໂຕເຫັນໄຫຼລວດໆ. ອັນນີ້ນະໄຮ່ນາ ອັນນີ້ນະ ນ້ຳຖ້ວມເຂົ້າແລ້ວສອງໄຮ່ ເພາະວ່ານາສອງໄຮ່ນີ້ມັນແຄມຮ່ອງ ແຄມຮ່ອງ ແຄມຫ້ວຍ. ປາດ ໂພດໂພວ່າຝົນປີນີ້ ມາໂພດມາໂພແທ້ນີ້ນະ ເປັນຕາຢ້ານ. ເຂົ້າສອງໄຮ່ນີ້ຖ້ວມແຫຼະ ຄັນສອງສາມມື້ບໍ່ບົກນີ້ ສົງໄສຊິຕາຍເບິດເຂົ້າ. ປາດ ຕັ້ງແຕ່ເກີດມາສາວເອິນເຮົາກະເຄີຍເຫັນນ້ຳຖ້ວມເຂົ້າ ຖ້ວມເຂົ້ານາເຈົ້າຂອງ ໃຄແຕ່ຖ້ວມສອງໄຮ່ ເຫັນແຕ່ປາຍປະລິປະລໍ ເຂົ້າເຫັນແຕ່ປາຍ ໂຕສູງໆແດ່ກະເຫັນແຕ່ປາຍ. ປາດ ໂອ້ ປາບ່ອນ ຄັ້ງແລກຂອງປີເລີຍ. ໂພດໂພ ໂພດໂພວ່າຝົນດີ. ບ້ານພີ່ນ້ອງກະຝົນດີແນວນີ້ຢູ່ບໍ່? ພາຍຸເຂົ້າມາແຮງ ແຕ່ວັນທີ 7 ຫາວັນທີ 9 ມື້ນີ້ວັນທີ 8 ເລີ່ມແຕ່ມື້ວານນີ້ມັນແຮງນະ ແຕ່ທຸກໆມື້ກະຕົກທຸກມື້ຢູ່ ແຕ່ວ່າກະບໍ່ແຮງປານໃດ. ແຕ່ວ່າພາຍຸອີ່ຫຼີນະ ມານະ ພາຍຸແຮງ ວັນທີ 7 ຫາວັນທີ 9 ມັນເລີ່ມແຕ່ວານນີ້ ແລ້ວກະມື້ນີ້ມື້ທີ 2 ເລີ່ມມື້ທີ 3 ຊິເປັນຈັ່ງໃດເນາະ. ປ້າ ເຫັນແຕ່ປາຍເຂົ້າ ຄັ້ງແລກຂອງປີເລີຍ ທີ່ໄດ້ເຄີຍເຫັນນ້ຳລວດປານນີ້ ເພາະວ່ານ້ຳບໍ່ໄດ້ແຕກແກ່ງແຕ່ດົນລະໃດບ້ານເຮົາ. ຮ່ອງບ້ານອັນສາວເອິນນະ ບໍ່ໄດ້ແຕກແກ່ງແຕ່ດົນແລ້ວ ແຕ່ຄາວຍັງນ້ອຍພຸ້ນແຕກແກ່ງ ເຮົາກະມາແຕກແກ່ງອີກປີນີ້. ປ້າ ໂອ້ ຂ້າມໄປຝັ່ງນັ້ນບໍ່ໄດ້ເລີຍ ຂ້າມໄປນາຝັ່ງນັ້ນ ຂົວໃນຫຼີນະ ຄືຊິລິບແລ້ວແຫຼະ ຂົວໃນຫຼີນະກະໄດ້. ປ້າ ຈັກມື້ໃດມັນຊິບົກ ແຕ່ນີ້ຫາຄ່ຳຊິບົກຢູ່ບໍ່? ໂອ້ ຮ່ອງນີ້ ນ້ຳຮ່ອງພີ່ນ້ອງ ມັນໄຫຼຫຼວດໆຢູ່. ໂພດໂພທຸກຄົນປີນີ້. ມັນຕົກຫວ່າງຕອນກາງເວັນຕອນເຊົ້າ ປະມານ 7-8 ໂມງເຊົ້ານີ້ແຫຼະພີ່ນ້ອງ. ໂພດໂພອີ່ຫຼີວ່າຝົນ ໃຜວ່າປີນີ້ຝົນບໍ່ດີເນາະ ໂພດອີ່ຫຼີຫຼໍ. ນາສອງໄຮ່ກໍຈົນຖ້ວມ ມັນລວດຂຶ້ນມາ. ເດ ຊິຍ່າງໄປສ່ອງເບິ່ງຫຼີ່ ມັນຖ້ວມຫຼີ່. ໂອ້ ອັນນີ້ຊິເປັນນາເຮືອເຂົາພີ່ນ້ອງ ນາເຮືອເຂົາເຈົ້າບໍ່ໄດ້ເຮັດຫຼາຍປີແລ້ວ ມັນລວດຂຶ້ນມາເບິດເລີຍນ້ຳຮ່ອງ. ຄັນແມ່ນເຂົາເຈົ້າເຮັດກໍຄືຊິຖ້ວມຄືກັນ. ໂພດໂພຝົນປີນີ້ ຊິໄປອັນເບິ່ງຫຼີ່ຮ້າງຫຼີ່ເກົ່າ ຊິໄປໄດ້ຫຼືບໍ່ ຄືນ້ຳຫຼາຍແທ້. ໂພດໂພຝົນ ພາຍຸເຂົ້າແຮງ ຈັກເຂົາເອີ້ນພາຍຸອີ່ຫຍັງ ເຊີນກໍບໍ່ຈັກ. ໂອ້ ນ້ຳຕະຫຼຸກໃນນີ້ມັນລົ້ນ ນ້ຳຮ່ອງສຸເຂົ້າມາ. ຊິໄປເບິ່ງຫຼີ່ໄດ້ຢູ່ບໍ່ເນາະ? ຕອນນີ້ມາຮອດອັນຫຼີ່ຮ້າງແລ້ວທຸກຄົນ. ອໍ ຫົວລາວຈົນບໍ່ເຫັນ ໝຸ່ນເບິດ ໝຸ່ນຄັກໝຸ່ນແນ່ ບາດນີ້ຫຼີ່ນະ. ໂພດໂພຝົນ ຝົນແຮງ ນ້ຳຫ້ວຍກໍຫຼາຍບາດນີ້ ຢາກຂ້າມໄປນາທົ່ງນັ້ນໄປບໍ່ໄດ້ຊ້ຳທຸກຄົນ. ຢາກວ່າຊິມາໄຕ່ຂົວຢູ່ໃນຫຼີ່ກະ ວ່າຢາກມາໄຕ່ຂົວຢູ່ໃນຫຼີ່ກະຄືຊິໄຕ່ບໍ່ໄດ້ ມັນນ້ຳມັນແຮງ. ອໍ ນ້ຳເຕັມຫ້ວຍເຕັມພັງ ຫ້ວຍນາສະລິນແຫ້ງກະຊິຫຼາຍ ເພາະວ່ານາທັງຫ້ວຍທັງນາສະລິນນະ ຊິບານພັງດຸກວ່າຢູ່ພີ້ ຫ້ວຍທາງນີ້. ຢາກຂ້າມໄປເບິ່ງງົວຢູ່ນາທາງນັ້ນກໍຂ້າມບໍ່ໄດ້. ໝຸ່ນຄັກໝຸ່ນແນ່ບາດນີ້ ຫຼີ່ແຕ່ປີແລ້ວໃຊ້ງານໄດ້ປີເທື່ອດຽວ ປີຕໍ່ມາໃຊ້ງານບໍ່ໄດ້ຊ້ຳ ໝຸ່ນແຫຼະ. ບໍ່ໄດ້ໂຕ່ງປາແລ້ວປີນີ້ ໄປໂຕ່ງຕິບໂຕ່ງຫຼີ່ ໝຸ່ນໄປແລ້ວ. ປີນີ້ຝົນດີໂພດດີໂພ ໂພດໂພວ່າຝົນດີ. ໃຜວ່າປີນີ້ຝົນບໍ່ດີນີ້ຂໍຖຽງເດີ ຈົນນ້ຳບານຫ້ວຍບານພັງ ຊິດີບໍ່ ຊິບໍ່ດີຈັ່ງໃດ ຈົນນ້ຳບານຫ້ວຍບານພັງ ຊິດີຫຼືບໍ່ດີລະເບິ່ງເອົາ ນ້ຳຫຼາຍປານໃດ. ໂພດໂພອີ່ຫຼີຫຼໍ. ພາພີ່ນ້ອງເບິ່ງນ້ຳແລ້ວ ແລ້ວກໍມາເບິ່ງເຂົ້າບາດນີ້. ໄຄແຕ່ຖ້ວມແຕ່ສອງໄຮ່ເນາະ ບໍ່ໄດ້ຖ້ວມເບິດ. ເຂົ້າປີນີ້ກະບໍ່ຢາກງາມປານໃດ ຝົນດີໂພດ ຝົນດີຫຼາຍກໍບໍ່ງາມເຂົ້າກະ ຝົນປະຫຼາຍກໍບໍ່ງາມ ຝົນດີຫຼາຍກໍບໍ່ງາມ.